ເຊີຈະມາພາພວກຫຼານຮຽນຂໍ້ທີຫຍັງເດ້? ຂໍ້ທີ 1 ຢູ່ໜ້າທີ 144 ເດີພວກຫຼານເດີ, ໜ້າ 144. ໂອ້ ແມ່ນຫຍັງນີ້ນາ? ເລກຫຍັງລູກ? ເລກ ນັບແຕ່ເລກ 0 ຈົນຮອດເລກ 100 ເນາະ, ຕາຕະລາງເລກ 0 ຈົນຮອດ 100. ໃຜແດ່ນັບເປັນ? ຍົກມືຂຶ້ນ. ໂອ້ຍ ເປັນເບິດເລີຍ, ເກັ່ງແທ້. ຄົນໜຶ່ງນີ້ເນາະ. ພວກຫຼານນັບເປັນແລ້ວ, ທີເຊີເຄີຍໄດ້ຍິນພວກຫຼານນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຈົນຮອດ 100 ແມ່ນບໍ່ເນາະ? ພວກຫຼານມາສັງເກດເບິ່ງເນາະ, ມາສັງເກດເບິ່ງເດີ, ທີເຊີຈະໃຫ້ເບິ່ງເນາະ, ຈາກ 0 ໄປເນາະ, 0 1 2 3 4 5 6 7 8 9 ເນາະ. ຈາກ 0 ຮອດ 9 ຫຼືວ່າ 1 ຮອດ 9 ນີ້ ມັນຈະມີເລກຢູ່ໂຕດຽວເນາະ ພວກຫຼານເນາະ, ເພິ່ນເອີ້ນວ່າຫົວໜ່ວຍແມ່ນບໍ່ເນາະ? ເປັນເລກໂຕດຽວ ເອີ້ນວ່າຫົວໜ່ວຍ. ແລ້ວມາປ່ຽນຮອດ 10 ປຶບ ນີ້ ເປັນ ມີເລກສອງໂຕແມ່ນບໍ່? ມີເລກສອງໂຕເອີ້ນວ່າຫົວສິບເນາະ. ອ້າວ ມີ 0 ກັບ 1 ເປັນຫົວສິບ. ເລກຫຍັງເປັນຫົວໜ່ວຍ? ເລກຫຍັງເປັນຫົວໜ່ວຍ? ເລກ 0. ເລກຫຍັງເປັນຫົວສິບ? ເລກ 1 ເນາະ. ເອົາແລ້ວ ເຮົາມາສັງເກດບາດນີ້ເນາະ, ມາສັງເກດເດີ. ເພິ່ນວ່າເນາະ ຊອກຫາຈຳນວນທີ່ມີຫຼັກຫົວໜ່ວຍແມ່ນເລກ 3. ເອົາ ຫຼັກຫົວໜ່ວຍແມ່ນເລກ 3 ແລ້ວເວົ້າສິ່ງທີ່ສັງເກດເຫັນນຳກັນ. ຫຼັກຫົວໜ່ວຍແມ່ນເລກ 3. ເອົ້າ ໂຕໃດເລກ 3 ໜຶ່ງ? ພວກຫຼານຕ້ອງຮູ້ເລກ 3 ກ່ອນ. ເອົາມາຊອກເລກ 3 ຢູ່ໃດ ຢູ່ໃດ? ນີ້ເລກ 3 ເນາະ. ແລ້ວເພິ່ນບອກວ່າ ຊອກຫຼັກຫົວໜ່ວຍທີ່ແມ່ນເລກ 3 ເບິດເນາະ, ຫຼັກຫົວໜ່ວຍທີ່ແມ່ນເລກ 3 ເບິດ. ບາດນີ້ພວກຫຼານເບິ່ງແຖວນີ້ເດີ, ເບິ່ງແຖວນີ້ລົງມາ, ເບິ່ງລົງມາ ເຫັນບໍ່ລູກ? ເຫັນບໍ່ເນາະ? ແຖວນີ້ເນາະ ເລກ 3 ນີ້ຫົວໜ່ວຍແລ້ວ, ແລ້ວພວກຫຼານມາເລກຫຍັງນີ້ລູກ? 13. ສະແດງວ່າ 13 ນີ້ມີ 10 ກັບ 3 ຫົວໜ່ວຍຕ້ອງແມ່ນເລກ 3 ແມ່ນບໍ່? ຫົວໜ່ວຍແມ່ນເລກ 3 ເນາະ. ແລ້ວຫ້ອງທີ່ລົງມານີ້ເບິດນີ້ເນາະ ແມ່ນຫົວໜ່ວຍມັນເປັນເລກ 3 ເບິດເນາະ ພວກຫຼານເນາະ. ເອົາຕົວຢ່າງ ເອົາ ນີ້ຕົວຢ່າງເນາະ, ເຮົາມີ 10 ແລ້ວພວກຫຼານເນາະ, ເອົາ 3 ມາໃສ່ເປັນ 13 ແມ່ນບໍ່? ນີ້ມີ 3 ແລ້ວ ເອົາ 10 ມາໃສ່ເປັນ 13 ເນາະ, ເປັນ 13 ແລ້ວເນາະ. ເອົາກຸ່ມລະ 10 ມາໃສ່ອີກກຸ່ມໜຶ່ງເປັນ 23 ແມ່ນບໍ່? ເອົາກຸ່ມລະ 10 ມາໃສ່ອີກກຸ່ມໜຶ່ງເພີ່ມຂຶ້ນເນາະ ເປັນ 33. ເອົາກຸ່ມລະ 10 ມາໃສ່ອີກກຸ່ມໜຶ່ງເປັນ 43 ຕໍ່ໆກັນໄປເນາະ ພວກຫຼານເນາະ, ຈົນຮອດໃສອີກ ເພິ່ນເຮັດນີ້ ຈົນຮອດ 93. ສະແດງວ່າຫົວສິບນີ້ເນາະ ກຸ່ມລະ 10 ນີ້ມີຢູ່ເກົ້າກຸ່ມແມ່ນບໍ່? ເກົ້າກຸ່ມເນາະ, ເກົ້າກຸ່ມ ກຸ່ມລະ 10 ເກົ້າກຸ່ມເປັນ 90 ກັບ 3 ເປັນ 93. ແລ້ວອັນອື່ນອີກເດ້ ເຮົາສັງເກດເບິ່ງອັນອື່ນອີກເດ້, ໃຫ້ເວົ້ານຳອັນອື່ນເບິ່ງເນາະ. ເອົາ ຕົວຢ່າງສັງເກດເບິ່ງແຖວມາແນວນີ້ເນາະ, ແຖວມາຈັ່ງຊີ້ກ່ອນເດີ, ແຖວມາແບບນີ້ເນາະ. ເພີ່ມຂຶ້ນຕາມລຳດັບເນາະ, ຕົວນີ້ເພີ່ມຂຶ້ນຕາມລຳດັບຄື 12 13 14 ເນາະ, ໄປທາງນີ້ເນາະ, ໄປທາງນີ້ເນາະ, ນັບຈາກນີ້ໄປເນາະ ເປັນ 12 13 14 ແຕ່ວ່ານັບລົງມາຈະຕ່າງແມ່ນບໍ່? ເພີ່ມຂຶ້ນເທື່ອລະເທົ່າໃດນີ້? ຕົວນີ້ແມ່ນເພີ່ມຂຶ້ນເທື່ອລະ 10 ເນາະ ພວກຫຼານເນາະ, ນີ້ແມ່ນເພີ່ມຂຶ້ນເທື່ອລະ 1 ເນາະ. ໃຫ້ພວກຫຼານສັງເກດເບິ່ງເນາະ ເພາະວ່າເຮົາຈະແກ້ເລກຢູ່ຂໍ້ຕໍ່ໄປເນາະ ພວກຫຼານເນາະ, ຢູ່ຂໍ້ຕໍ່ໄປ ໃຫ້ພວກຫຼານເບິ່ງຕາຕະລາງຂອງພວກຫຼານເດີ, ຕາຕະລາງຂອງຫຼານຢູ່ໃນປຶ້ມເນາະ ກ່ອນພວກຫຼານຈະແກ້ເລກຂໍ້ຕໍ່ໄປ. ແລ້ວເຮົາມາເບິ່ງຂໍ້ຕໍ່ໄປເນາະ, ນີ້ເນາະ ຂໍ້ 100 ເນາະ. ເພິ່ນໃຫ້ເຮົາມາເມື່ອກີ້ນີ້ ກ່ອນຊິແກ້ເປັນ ທີເຊີບອກໄປເບິ່ງຢູ່ໜ້າເມື່ອກີ້ນີ້ເນາະ ຢູ່ຕາຕະລາງເນາະ. ເພິ່ນວ່າຈຳນວນທີ່ເຊື່ອມຢູ່ໃນນີ້ແມ່ນເທົ່າໃດເນາະ. ເອົາ ເຫັນບໍ່? ບ່ອນວ່າງ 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 ຈົນມີເຈັດຮູບ. ສີ່ເນາະ. ສະແດງວ່າບ່ອນທີ່ເຮົາຕື່ມໃສ່ ເຮົາຕ້ອງຕື່ມຫຍັງລູກ? ຂໍໂທດເດີລູກ ທີ່ເຊີເອົາມາເກີດກ່ອນເນາະ. ຕ້ອງຕື່ມຫຍັງລູກ? ຕ້ອງຕື່ມ 84 ເນາະ ພວກຫຼານເນາະ. ເຮົາຕ້ອງຕື່ມ 84 ນີ້ ຖືກບໍ່ລູກ? ຖືກບໍ່? ຖາມມາທາງນີ້ເນາະ 8 3 84 85 ຖືກບໍ່? ໃຫ້ພວກຫຼານໄປເບິ່ງຕາຕະລາງຄືນເດີ ວ່າຖືກບໍ່ຖືກເນາະ. ອັນນີ້ແມ່ນຖືກແລ້ວເນາະ ພວກຫຼານເນາະ. ເອົາ ທີເຊີຈະ ຕົວນີ້ກໍຄ້າຍຄືກັນເນາະ ຈະຕົວຢ່າງຕົວນີ້ໃຫ້ເບິ່ງເນາະ ຕົວຢ່າງຂໍ້ທີສີ່ເນາະ. ແລ້ວເຫຼືອຫັ້ນເນາະ ໃຫ້ພວກຫຼານໄປຕື່ມເບິ່ງເດີ. ຕົວຢ່າງຂໍ້ທີສີ່ເນາະ ມັນລົງມາຈັ່ງໃດ? ລຽນລົງມາແບບນີ້ແມ່ນບໍ່? ລຽນລົງມາແບບນີ້ ມັນຈະເພີ່ມຂຶ້ນເທື່ອລະເທົ່າໃດເນາະ? ເອົ້າ ອັນນີ້ 26 ແລ້ວຕົວນີ້ເປັນ 46 ພວກຫຼານ. ຫົວໜ່ວຍເປັນເລກຫົກ ພວກຫຼານ ຫົວໜ່ວຍເປັນເລກຫົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນບໍ່? ເທົ່າໃດລູກ? 26 ກຸ່ມລະ 12 ກຸ່ມ ເປັນ 26 ສະແດງວ່າຫົວໜ່ວຍເປັນເລກຫົກເນາະ. ຫົວໜ່ວຍເປັນເລກຫົກ ອັນນີ້ແມ່ນ 20 ເນາະ. ບາດນີ້ 46 ເນາະ ສະແດງວ່າເພີ່ມຂຶ້ນເທື່ອລະ 10 ເນາະ ພວກຫຼານເນາະ. ຈາກ 26 ແລ້ວເປັນເທົ່າໃດ? ເອົາເພີ່ມຂຶ້ນອີກ 10 ອີກ ເພີ່ມຂຶ້ນອີກ 10 ເປັນ 36 ເປັນ 36 ແມ່ນບໍ່? ສະແດງວ່າຈຳນວນທີ່ເຊື່ອມຢູ່ນີ້ແມ່ນເທົ່າໃດລູກ? ແມ່ນ 36 ແມ່ນບໍ່? ເຮົາລົງມາຈັ່ງຊີ້ເດ້ເນາະ 26 36 46 ຫຼືວ່າ 26 36 46 ມັນເພີ່ມຂຶ້ນເທື່ອລະ 10 ເນາະ. ແລ້ວເຫຼືອຂໍ້ຕໍ່ໄປພວກຫຼານ ນີ້ເດີ ເບິ່ງເດີ ຢູ່ປຶ້ມແບບພວກຫຼານແມ່ນບໍ່ເນາະ ຢູ່ໜ້າ 144 ໃຫ້ພວກຫຼານໄປຕື່ມ ແລ້ວກໍຖ່າຍຮູບເນາະ ຖ່າຍຮູບຢູ່ໃນປຶ້ມແບບຫັ້ນ ມາສົ່ງທີເຊີເລີຍເດີ ມາໃຫ້ທີເຊີກວດເບິ່ງວ່າໃຜຈະຕອບຖືກເນາະ. ກ່ອນຈະຕອບຖືກ ໜຶ່ງ ໃຫ້ໄປເບິ່ງຢູ່ຕາຕະລາງເດີພວກຫຼານ ຢູ່ຕາຕະລາງ 1 ຮອດ 100 ເດີ ໄປສັງເກດເບິ່ງດີໆ ເບິ່ງຄັກໆ. ຖ້າວ່າບໍ່ເຂົ້າໃຈ ໃຫ້ໂທຫາທີເຊີ ຫຼືວ່າໂທວິດີໂອຄໍຫາທີເຊີເດີລູກເດີ ບໍ່ໃຫ້ຂັດເດີລູກເດີ. ເອົາ ສຳລັບຫ້ອງ ປ.1 ນີ້ຖືວ່າຊົມເຊີຍ ມີແຕ່ຜູ້ເກັ່ງໆເນາະ. ເຮັດຈັ່ງໃດຈັ່ງຊິເກັ່ງ? ຕ້ອງຟັງຄວາມພໍ່ແມ່ ຟັງຄວາມສາວຄູເນາະ ເຮັດໃຫ້ຮ່າງກາຍແຂງແຮງ ນອນພັກຜ່ອນໃຫ້ພຽງພໍ ບໍ່ນອນເດິກ ບໍ່ຫຼິ້ນໂທລະສັບ ບໍ່ຫຼິ້ນເກມຫຼາຍເດີລູກເດີ. ຫຼິ້ນເກມເອົາຫັ້ນມັນບໍ່ດີໃດ໋ ຮຽນໜັງສືແລ້ວເອົາໂທລະສັບສົ່ງພໍ່ສົ່ງແມ່ເດີລູກເດີ. ເອົາ ສຸດທ້າຍເນາະ ຂໍຄວາມຊ່ວຍເຫຼືອມາຍັງທ່ານຜູ້ປົກຄອງເນາະ ຊ່ອຍແນະນຳລູກຫຼານ ຊ່ອຍກັນເຕືອນເນາະ ບໍ່ໃຫ້ຫຼິ້ນໂທລະສັບຫຼາຍ ໃຫ້ເພິ່ນສົ່ງວຽກບ້ານ ແລ້ວກະອັນນັ້ນເພິ່ນໄວ້ເນາະ ສຳລັບໂທລະສັບແລ້ວເນາະ. ມື້ໜ້າທີເຊີຈະມາພາຮຽນຄະນິດ